What the hell are you? We are Venom. ກໍຂໍກາບສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ກໍມາພົບກັນແລ້ວຢູ່ໃນລາຍການ JBD Reaction ເນາະ. ມື້ນີ້ເຮົາຊິມາ Reaction ຕົວຢ່າງ Venom ຕາມທີ່ສັນຍາກັນໄວ້ມື້ວານນີ້ເນາະ, ເຮົາມາ Reaction ຕົວຢ່າງ Venom ເນາະ. ການເລື່ອງ Venom ນີ້ກໍເປັນໜັງແຍກຈາກ Spider-Man ເນາະ ທີ່ເຄີຍປາກົດຕົວແລ້ວມາແລ້ວໃນໜັງ Spider-Man ພາກ 3 ເນາະ. ໃຜທີ່ເປັນແຟນ Marvel ກໍອາດຊິຮູ້ດີວ່າໂຕ Venom ນີ້ມັນເປັນໂຕ ເຂົາເອີ້ນອີກຢ່າງໜຶ່ງວ່າ Symbiote ເນາະ, Symbiote ເນາະ ທີ່ເປັນມະນຸດຕ່າງດາວທີ່ມາຕ້ອງການຮ່າງກາຍທີ່ເປັນພາຫະນະທີ່ສາມາດຄວບຄຸມໄດ້ເນາະ, ມາ ຖືວ່າມາອັນນັ້ນນະ ມາສິງສະຖິດໃນຮ່າງກາຍຄົນເພື່ອຄວບຄຸມຮ່າງກາຍເນາະ. ກະໜັງເລື່ອງນີ້ Venom ກະໄດ້ນັກສະແດງ Tom Hardy ເນາະ ຈາກ Mad Max Fury Road ເນາະ, Fury Road ແລ້ວກະ Batman The Dark Knight Rises ເນາະ, Rises ມາຮັບບົດເປັນ Eddie Brock ເນາະ, ໃນພາກ 3 ກະມີເນາະ, ໃນພາກ 3 ກະເປັນນັກຂ່າວຂອງ Daily Globe ເນາະ, ໃນໜັງ Spider-Man ພາກ 3. ຢ່າງໃດເທື່ອ ຖ້າໃຜບໍ່ທັນຮູ້ ໄປຍ້ອນຄືນໄປເບິ່ງໃນພາກ 3 ເນາະ ຫຼືວ່າອ່ານຄອມມິກເພີ່ມເຕີມເນາະ ວ່າຄວາມເປັນມາຂອງ Venom ເປັນຈັ່ງໃດເນາະ. ກະໄປຫາເບິ່ງ ກະມີຫຼາຍຊ່ອງທີ່ເຂົາເລົ່າເລື່ອງຂອງ Venom ເນາະ. ກະຊິບໍ່ລົງເລິກຫຼາຍເນາະ, ກະເລື່ອງນີ້ເປັນພາກແຍກ ທີ່ແຍກອອກຈາກໜັງ Spider-Man ເນາະ. ເພື່ອບໍ່ໃຫ້ເປັນການເສຍເວລາ ເຮົາມາເບິ່ງກັນເລີຍ. ມາ ກົດ ໂອເຄ ສາມ ສາມ ສອງ ໜຶ່ງ ໄປ. ມາ. Thank you for bringing us collectively to this moment. It is a moment that so many have dreamed of claiming. History starts today. The guy you work for is an evil person. I don't work for him. My firm works for him. Are you gonna behave yourself tomorrow? I told you I'm gonna do my job. I'm a reporter. I follow people that do not want to be followed. What about the allegations that you recruit the most vulnerable for tests that end up killing people? Your time is over. We're finished, Mr. Brock. Is that a threat? You had to learn how to hide in plain sight. You're pretty good at it. You, you suck. Whoever you are. I work at the Life Foundation, and I need your help. We found something. We call them symbiotes. Symbiote, symbiote. Carlton Drake believes that the union between human and symbiote is the key to our evolution. ເຮີ້ຍ ທົດລອງກັບຄົນ. I'm feeling really sick. I'm hearing a voice. Not real, you were just in my head. I'm gonna need Mr. Drake's property back. ເຮີ້ຍ. I don't know. Why would we do that? If you're gonna stay, you will only hurt bad people. The way I see it, we can do whatever we want. ເຮີ້ຍ ມັນຄວບຄຸມ. We have a deal. ໂອ້ໂຫ. Are you willing to sacrifice the one thing you hold most dear? You should be extremely afraid. ເຮີ້ຍ. What the hell are you? ເວນອມ. ເຮີ້ຍ. ໄດ້ວ່າ ເຮີ້ຍ ເຈັງ ເຈັງ ເຈັງ. ໂຕນີ້ໜ້າຈະເປັນ ໂຕນີ້ເວົ້າເຖິງອົງກອນທີ່ນຳຊິມບິໂອດ ເອົາຊິມບິໂອດມາທົດລອງກັບຄົນເນາະ ແລ້ວກະເອັດດີ້ ບຣັອກ ໄດ້ກາຍເປັນໂຕທົດລອງ ແລ້ວກະໄດ້ຮັບພະລັງຈາກຊິມບິໂອດເນາະ. ໃນເລື່ອງກະຄ່າວໆປະມານນີ້ບໍ ແລ້ວກະເຫັນຊິມບິໂອດຄວບຄຸມເນາະ ຄວບຄຸມຮ່າງກາຍຂອງເອັດດີ້ ບຣັອກເນາະ ຫຼືວ່າທອມ ຮາດີ້ ຄວບຄຸມ. ແລ້ວກະຕອນແປງຮ່າງ ຕອນແປງຮ່າງກະເປັນໜ້າຊິມບິໂອດເນາະ ໜ້າເວນອມເນາະ ໜ້າເວນອມໃນສະໄປເດີແມນ 3. ມີຂ່າວ ກະມີຂ່າວຢູ່ເລັກໆນ້ອຍໆເນາະ ທີ່ມີຂ່າວມາວ່າ ອາດຈະມີສະໄປເດີແມນມາແຈມໃນໜັງເລື່ອງນີ້ນຳ ອາດຊິແມ່ນຫຼືບໍ່ ເຮົາກະບໍ່ທັນຮູ້ເນາະ. ໜັງເລື່ອງນີ້ກະເຂົ້າວັນທີໃດ 11 ເດືອນ 10 ພຸ້ນເນາະ ກະລໍຖ້າເບິ່ງວ່າມັນຊິມີຕົວຢ່າງໃໝ່ອີກໄໝບໍ່ເນາະ. ເຫັນໂຕເວນອມເປັນໆແລ້ວ ເຮີ້ຍ ຕົວຢ່າງກ່ອນມີແຕ່ອັນນີ້ເນາະ. ເລື່ອງນີ້ຖືວ່າເບິ່ງ ມັນຖືວ່າເປັນໜັງສະຫຍອງກະໄດ້ເນາະ ມັນສະຫຍອງປົນອັນນີ້ແອັກຊັນເນາະ ສະຫຍອງແອັກຊັນ. ເຮີ້ຍ ໜ້າສົນໃຈວ່າ. ໂລໂກ້ ບໍ່ເຫັນໂລໂກ້ ຖ້າເຫັນໂລໂກ້ກາສະໄປເດີແມນນະ ມັນກະຕ້ອງ ໂຕຊິມບິໂອດນີ້ມັນຕ້ອງຈັບສະໄປເດີແມນມາກ່ອນ ແລ້ວມັນຈັ່ງມາຢູ່ກັບ ຈັ່ງພວກອັນນີ້ມາທົດລອງເນາະ ຫຼືວ່າພວກນີ້ມາທົດລອງກ່ອນ ແລ້ວກະຈັ່ງໄປຈັບສະໄປເດີແມນ. ກະນີ້ຍັງງົງນະ ກະບໍ່ທັນຮູ້ລາຍລະອຽດ. ສຳລັບຕົວຢ່າງນີ້ກະໃຫ້ 4 ເນາະ ໃຫ້ 4 ໄປເລີຍ. ເຮີ້ຍ ຕົວຢ່າງນີ້ ເຮີ້ຍ ເຫັນໂຕເວນອມໂຕເປັນແລ້ວກະພໍໃຈແລ້ວ. ເຮີ້ຍ ຕົວຢ່າງທຳອິດນີ້ບໍ່ເຫັນຫຍັງພໍດີເນາະ ມີແຕ່ໂຊ ເປັນແບບຕົວຢ່າງທີເຊີທຳມະດາເນາະ. ຕົວຢ່າງນີ້ຖືວ່າຍັງ ຫວັງວ່າຈະເຫັນເນື້ອເລື່ອງລາຍລະອຽດກວ່ານີ້ໃນຕົວຢ່າງຕໍ່ໄປເນາະ. ກະສຳລັບມື້ນີ້ກະຕ້ອງຂໍຕົວລາໄປກ່ອນ. See you later ສະບາຍດີ ໄປກ່ອນ ບາຍບາຍ.